ຊ່ຳນີ້ເນາະ. ຫາ ພີ່ນ້ອງບ້ານເມືອງເອີຍ ທຳມະຊາດຍາມເຊົ້າ ທຳມະຊາດຍາມເຊົ້າ ຢູ່ເມືອງຄຳເກີດ ແຂວງບໍລິຄຳໄຊ. ມື້ນີ້ວັນທີ 10 ໂອ້ ຟ້າແຈ້ງສະຫວ່າງໃສ ແດດອອກ ມີແສງສະຫວ່າງ. ຜ່ານຝົນຕົກມາຫຼາຍມື້ຫຼາຍວັນ ບໍ່ເຫັນແສງແດດ ບໍ່ເຫັນແສງຕາເວັນ. ມື້ນີ້ວັນທີ 10 ເດືອນ 8 2026 ທຳມະຊາດເມືອງຄຳເກີດ ຟ້າແຈ້ງຟ້າໃສແລ້ວມື້ນີ້ ເຫັນຮຸ່ງເຫັນໃສເດ້ ທຳມະຊາດຜານາງຮ້ອງ ເມືອງຄຳເກີດ ວິວງາມ ມີນ້ຳໝອກກຸ້ມໃນເທິງຈອມພູຈອມຜາພຸ້ນ ທະເລໝອກຄຸມໝົດພູຜານາງຮ້ອງນະ ເຫັນບໍ່? ຜານາງຮ້ອງມີແຕ່ໝອກ ມີແຕ່ນັ້ນ ທຳມະຊາດທົ່ວໄປ ສົດໃສສົດຊື່ນ. ມື້ນີ້ພໍຟ້າແດດ ກົກໄມ້ໃບຫຍ້າກໍສົດຊື່ນສົດໃສ ພົບແສງແດດ ພົບແສງຕາເວັນ ນີ້ ງາມ ພີ່ນ້ອງເອີຍ ທຳມະຊາດ. ອັນນີ້ແມ່ນທຳມະຊາດຢູ່ທົ່ງນາຂອງຕູ້ຄຳຈັນ ແລະ ແມ່ເຖົ້າເສີມ ຢູ່ບ້ານໜອງປອງ ເມືອງຄຳເກີດ ນີ້ ທຳມະຊາດມື້ນີ້ກໍເຊາະໃສດີ ກົກໄມ້ກົກຕອກເຫັນໝົດ. ນີ້ ພີ່ນ້ອງເອີຍ ມື້ນີ້ມີຊີວິດຊີວາຫຼາຍ ມື້ນີ້ນະ ເປັນບ້ານເປັນເມືອງແລ້ວມື້ນີ້ ນ້ຳກໍຊິເຊົາຖ້ວມແລ້ວ. ນີ້ໜອງປາ ນີ້ແມ່ນໜອງປາລ້ຽງ ໜອງປາລ້ຽງ ໜອງລ້ຽງປາດຸກພັນ ລ້ຽງປາດຸກພັນ. ອັນນີ້ກໍແມ່ນໜອງປາ ລ້ຽງປາດຸກພັນ ເພື່ອປ້ອນຕະຫຼາດ ແຕ່ລະມື້ຕະຫຼາດຕ້ອງການ ເຮົາກະໄປສົ່ງຕາມຜູ້ນ້ອຍຜູ້ຫຼາຍຫັ້ນແຫຼະ ຜູ້ 10 ຜູ້ 20 ໂລກະມີ ຜູ້ 40-50 ກະມີ ຜູ້ເທົ່າໃດກະມີ ເຂົາໂທມາ ເຮົາກະແມ່ນໄປສົ່ງ ນ້ອຍເຮົາກະເອົາ ຫຼາຍເຮົາກະເອົາ ເຮົາບໍ່ໄດ້ຫິ ບໍ່ໄດ້ຕິ ເຂົາແຕ່ຕ້ອງການ 4-5 ໂລ 2-3 ໂລກະສົ່ງໃຫ້ໝົດ. ນີ້ ອັນນີ້ລະແມ່ນບ່ອນຕູບ ຕູບເກືອປາ ຕູບເກືອປາ ອັນນີ້ໜອງປາ ອັນນີ້ທຳມະຊາດຢູ່ໃນເຮືອນ. ເໝິດ ອັນນີ້ລະແມ່ນໜອງປາ ອັນນີ້ກຳລັງເອົາອອກຂາຍ ອັນນີ້ນະ ເພາະຍາມເຂົາຕ້ອງການ ເຮົາກະເອົາດາງມາກວດ ເອົາດາງມາກວດ ເອົາແລ້ວກະເອົາໄປໃສ່ກະຊັງໄວ້ ເຮົາເອົາຂຶ້ນເທື່ອລະ 400-500 ໂລ ເທື່ອລະໂຕນ ເອົາຂຶ້ນໃສ່ກະຊັງໄວ້. ງາມທຳມະຊາດ ພູຜາປ່າດົງ ຊີວິດຊາວນາກະສ່ຳນີ້ແຫຼະ ຈະຢູ່ຕາມທຳມະຊາດແນວນີ້ແຫຼະ ມີຊີວິດຊີວາ ສະໝອງປອດໂປ່ງ ບໍ່ອຸກອັ່ງ ພໍເສດຖະກິດພໍພຽງ ຄືເພິ່ນເວົ້າຫັ້ນແຫຼະ. ນີ້ ອັນນັ້ນກໍແມ່ນລ້ຽງຕໍ່ ຕໍ່ກໍລ້ຽງ ບົວລ້ຽງແຕ່ປາ ນີ້ ຕໍ່ຂຸມ ນີ້ກໍຕໍ່ຂຸມ ອັນນັ້ນລ້ຽງຢູ່ຫັ້ນ. ນີ້ ຫ້ວຍໜອງ ຄອງບຶງເດ້ ຄອງນ້ຳ ອັນນີ້ແມ່ນຄອງນ້ຳ ອັນນີ້ນະ ຄອງນ້ຳອ້ອມໜອງປາ ອ້ອມນາ. ເວລາຝົນຕົກແຮງມາເທື່ອ ມັນກະລົງໄປຕາມຄອງນີ້ ແລ້ວກະນ້ຳມັນກະບໍ່ລົ້ນເຂົ້າໜອງເຂົ້ານາອີກ. ນີ້ ສັດ ສົດໃສ ຊີວິດຊາວນາກໍສ່ຳນີ້ແລ້ວ ອ້າຍນ້ອງບ້ານເມືອງເຮົາເອີຍ. ພໍໄດ້ຢູ່ ພໍໄດ້ກິນ ພໍໄດ້ແກ້ໄຂຄອບຄົວ. ນີ້ ອັນນີ້ກົກຂະຍຸງ ໄມ້ຂະຍຸງ ອັນນີ້ນະ ກຳລັງຍັງນ້ອຍຢູ່ ນ້ອຍຢູ່ນີ້. ອັນນັ້ນກະ ຕົວນັ້ນລະໄມ້ດູ່ ອັນນັ້ນລະໄມ້ຂະຍຸງ. ນີ້ຄອງນ້ຳ ຄອງນ້ຳເຮົາກະເຮັດໄປຕາມນີ້ລະ ອ້ອມໜອງອ້ອມນາລະ. ທຳມະຊາດສວຍງາມດີ ຢູ່ກັບທີ່. ອັນນີ້ໜອງປານ້ອຍ ໜອງປານ້ອຍຫາກະເອົາລົງໄດ້ 2-3 ອາທິດນີ້ແຫຼະ ປາດຸກພັນ ອັນນີ້ກໍດີ. ໜອງປານ້ອຍນີ້ ມີແຕ່ຕູບແຕ່ຮ້ານ ອັນນັ້ນກໍຮ້ານເກືອປາ ແຕ່ລະຮ້ານນັ້ນມີໜຶ່ງ ສອງ ສາມ ສີ່ ສີ່ຮ້ານ ຫ້າຮ້ານ. ຮ້ານເກືອປາແຕ່ລະໜອງຕ້ອງໄດ້ເຮັດຮ້ານໃສ່ໝົດ ເພື່ອກອງຫົວອາຫານມັນ. ອັນນັ້ນກໍກົກໄມ້ຂະຍຸງ ນັ້ນກໍດີ ກໍໃຫຍ່ເຕີບໜ້ອຍໜຶ່ງແລ້ວ. ນີ້ ອັນນີ້ນະ ນີ້ ຄອງນາ ຄອງນ້ຳເວັ້ນ ເວລາຝົນຕົກມາມັນກໍອອກໄປນີ້. ອັນນີ້ກໍຄອງ ຄອງນ້ຳເວັ້ນ ອັນນີ້ກໍຄືກັນ ເຮົາໄດ້ເຮັດອ້ອມໝົດ ໃຫ້ມັນຮອບໝົດ. ນີ້ກົກກ້ວຍ ອັນນັ້ນລະກ້ວຍໄຂ່ ກົກກ້ວຍໄຂ່ ບໍ່ໄດ້ໃສ່ຝຸ່ນໃສ່ປຸຍ ງາມຕາມທຳມະຊາດ. ນີ້ກໍເປັນໝາກແລ້ວ. ຫ້ວຍໜອງຄອງບຶງນີ້ນາ ນາກໍງາມ ນັ່ງຂຽວງາມ. ມີແຕ່ໄມ້ດູ່ ໄມ້ຂະຍຸງ ມີແຕ່ໄມ້ທີ່ເປັນລາຄາ. ວິວສວຍງາມ ແສງແດດກໍເຊາະໃສດີມື້ນີ້ ອາກາດປອດໂປ່ງ ທຳມະຊາດກໍຊື່ນບານ. ນີ້ແຫຼະ ທຳມະຊາດບ້ານເຮົາ ພີ່ນ້ອງເອີຍ. ມັນກະສຸມໄມ້ຊ້າງໄພ ໄມ້ລວງ ໄມ້ທຸກຢ່າງ ປູກໄວ້ກິນໜໍ່. ນີ້ ອັນນີ້ກະຄອງ ຄອງນ້ຳໄປເລາະນຳນີ້ແຫຼະ ນຳທົ່ງນາເລີຍນີ້. ເຂົ້ານາກຳລັງຂຶ້ນ ກຳລັງຂຽວງາມ ບໍ່ທັນສະເໝີກັນ. ອັນນີ້ກໍສຸມໄມ້ນະ ສຸມໄມ້ລ້ຽງນ້ອງ. ໄມ້ດູ່ ໄມ້ດູ່ຫຼາຍ ໄມ້ດູ່ ນີ້ ມີແຕ່ໄມ້ດູ່ໝົດ ໄມ້ຂະຍຸງໝົດອັນນີ້. ນີ້ຄອງນ້ຳທຳມະຊາດ ໂອ້ຍ ມີຊີວິດຊີວາຫຼາຍ. ຫັ້ນກໍໄມ້ດູ່ ຫັ້ນກໍສາມຕົ້ນ ກໍໃຫຍ່ເຕີບແລ້ວ ເປັນໄຊແລ້ວ ຕັດໄດ້ແລ້ວ. ນີ້ມີແຕ່ສວນໄມ້ດູ່ ໄມ້ຂະຍຸງ. ອັນນີ້ບໍ່ຢາກງາມປານໃດ ເຂົ້ານາສອງໄຮ່ນີ້ບໍ່ຢາກງາມປານໃດ ເພາະນາມັນກໍເຊົາໃໝ່ເດ້ ຈົກດິນຖົມ ຖົມໃໝ່ແລ້ວແປງໃໝ່ ນາບໍ່ທັນລ້ຽນ ບໍ່ທັນນັ້ນ ກໍເລີຍເຂົ້າກໍເລີຍບໍ່ຢາກງາມປານໃດປີນີ້ນະ. ພຸ້ນແຫຼະພີ່ນ້ອງເອີຍ ປີເມີພຸ້ນແຫຼະ ຈັ່ງຄ່ອຍປັບປຸງກັນໃໝ່. ນີ້ປ່າທຳມະຊາດ ໂອ້ຍ ສວຍງົດງາມແທ້. ມີຊີວິດຢູ່ກັບທຳມະຊາດນີ້ແຫຼະ ມີຄວາມສຸກ. ສະເພາະຊາວນາເຮົາ ຊາວກະສິກອນເຮົາ ມີຄວາມສຸກຢູ່ຕາມທຳມະຊາດ. ວິວງາມ ໂຕຂາວໆ ໂຕພຸ້ນລະ ຜານາງຮ້ອງແລ້ວອັນນັ້ນ. ແຕ່ກີ້ປະຫວັດສາດເຂົາເຈົ້າເອີ້ນລະຜາຜີຮ້ອງ ອັນນັ້ນເປັນຜາຜີຮ້ອງ. ແລ້ວປ່ຽນມານີ້ມັນບໍ່ຜາຜີຮ້ອງແລ້ວ ມັນຄືບໍ່ຢາກມ່ວນປານໃດ ແລ້ວເຂົາເຈົ້າເລີຍມາເປັນຜານາງຮ້ອງ. ສະໄໝກ່ອນຕາມປະຫວັດສາດເພິ່ນເລົ່ານິທານມາແລ້ວແມ່ນເຄັດຍຳແທ້ໆ ອັນນັ້ນນະ ມີຖ້ຳມີຜາຈັ່ງ ເຂົາເຈົ້າວ່າບັງບົດຢູ່ຖ້ຳມັນ. ງາມທຳມະຊາດ ມີແຕ່ເຮືອນແຕ່ຊານ. ນີ້ ງາມຫຼາຍ. ອັນນີ້ກໍຄອງນ້ຳ ສວນຖົ່ວດິນ ບໍ່ຢາກງາມ ສວນຖົ່ວດິນກໍດີ. ນີ້ ໂຕງາມໂຕບໍ່ ຄອງນ້ຳ ນ້ຳກຳລັງອອກບໍ່ອອກໄຫຼ. ໂຕນີ້ມັນໜອງປາ ນາຂອງຫຼານຊາຍ ສວນກ້ວຍ ນາ ໜອງປາ ຫາກະເລີ່ມພັດທະນາໃໝ່ ບໍ່ທັນຄັກປານໃດ ບໍ່ທັນລະອຽດ ບໍ່ທັນຈົບທັນງາມປານໃດ ຫາກະເລີ່ມພັດທະນາປີນີ້ ອີກ 2-3 ປີຕໍ່ໜ້າອາດຈະຄ່ອຍຈະເລີນໄປກວ່ານີ້. ມີເຮືອນມີຊານອ້ອມຢູ່ໝົດ ທຳມະຊາດ ນີ້ໜອງປາ ຫ້ວຍນ້ຳ ຫ້ວຍໜອງຄອງບຶງ. ງາມທຳມະຊາດ. ອັນນີ້ກໍກ້ວຍກຳລັງປູກ ບໍ່ທັນຂຶ້ນ ບໍ່ທັນງາມ ມັນບໍ່ທັນງາມປານໃດ. ອັນນີ້ກໍສາຍຫ້ວຍ ຖືວ່າສາຍຫ້ວຍມາປ້ອງກັນ ເປັນຄອງໄຫຼລົງພຸ້ນແຫຼະ ລົງໄປນ້ຳພຽດ ລົງໄປນ້ຳພຽດພຸ້ນແຫຼະ. ຢູ່ງາມ ນ້ຳເຊາະໃສດີ ນ້ຳໃສໄຫຼເຢັນ ນີ້. ທິວທັດແຫ່ງນີ້ສ້າງມີແຕ່ຄວາມສີວິໄລ. ນີ້ ງາມທຳມະຊາດ. ນີ້ພີ່ນ້ອງເອີຍ ງາມ. ເປັນພູເປັນຜາ. ອັນນີ້ກໍຜາຄືກັນ ຜາດິນ ໂຕນີ້ນະ ເປັນຜາດິນ ນ້ຳໄຫຼໃສເຢັນ. ໂອ້ຍ ມີຊີວິດຊີວານຳທຳມະຊາດນີ້ແຫຼະ. ຮະ? ນີ້ ນ້ຳໄຫຼໃສເຢັນ ໄຫຼເຊາະໃສ ນ້ຳແກ້ງ ນ້ຳອອກແກ້ງ ເຫັນບໍ່? ນີ້ ນ້ຳໃສໄຫຼເຢັນອອກແກ້ງນີ້ ນີ້ເປັນໜອງໜຶ່ງປາເດ້ ປາທຳມະຊາດ ປາຊິວ. ໂອ້ ລົມ ລົມ ໂອ້ ລົມຫຼາຍ ນີ້ ໂອ້ຍ ໜອງປານີ້ ເບິ່ງໜອງປາສາຍຫ້ວຍ ເປັນໜອງນ້ຳຂັງ. ສ້າງງາມດີ ນ້ຳໃສໄຫຼເຢັນ. ນ້ຳໃສ ນ້ຳອອກແກ້ງໃສດີ ທຳມະຊາດ ເດັກນ້ອຍມັກມາຫຼິ້ນ. ໂອ້ຍ ແກ່ກໍແກ່ລະບໍ? ແກ່ກໍແລ້ວວຽກແລ້ວງານແລ້ວ ຈັ່ງຄ່ອຍແກ່. ລອດນາຫາກະປູ ກະປູກໍຫຼາຍ ກະປູນະ. ກັດເຂົ້າກໍບໍ່ແມ່ນງ່າຍແລ້ວ ປີນີ້ກະປູກໍກັດ. ໂອ້ຍ ປູນ້ອຍນີ້. ໂອ້ ເຂົ້ານາ. ເຈົ້າມາແລ້ວວ່າບໍ່ເຫັນຮອດປູ. ເບິ່ງດູ ນີ້ ຫຼາຍບໍ່ຫຼາຍ? ກະປູກໍຫຼາຍ ເກັບໄປຂາຍ ເຂົາເຈົ້າກໍຕ້ອງການຊື້ຢູ່ ຄັນຖ້າມີ. ກະປູກໍເປັນລາຄາດຽວນີ້ນະ ຫຼາຍ. ໄປ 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 ຟ້າວເກັບປານ້ອຍ ເຂົາໄປກັນເຮົາ. ໄປນີ້ແຫຼະລະ ມັນກໍໄດ້ ມີເດ້ ເຂົ້າ ຄັນກັດເຂົ້າແນວນີ້ນະ ມັນມີ. ກະປູກໍກັດເຂົ້າກັດນ້ຳ ຍັງກັດຢູ່ບໍ່ເຊົາ. ຕົວລີບຝັງໂຕຢູ່ໃສນີ້ ນີ້ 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 ກັດເຂົ້າ. ນີ້ກໍແມ່ນບໍ່? ແມ່ນແມ່ນ. ໂອ້ຍ ຈັບປູ ປູຢູ່ນາຫຼາຍພຸ້ນນີ້ ຈັບປູແມ່ນບໍ່? ຫຼາຍໆ. ໂອ້ຍ ມີແຕ່ປູ. ໂອ້ຍ ບໍ່ມີອີ່ສັງໃສ່ນີ້. ຍັງບໍ່ເອົາຂອງໃສ່ມາ ມັນກໍຍັງ ອ້າວ ຂ້ອຍມາເອີ້ນເຈົ້າຊື່ໆ ຂ້ອຍບໍ່ໄດ້ມາເກັບປູ ໂອ້ຍ ໂທ້ ໄປແລ້ວນີ້ ພຸ້ນ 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 ຫັ້ນ ແມ່ປູນະຫຼາຍແທ້ ນຳຄັນນານຳນີ້. ຄັນເບິ່ງບ່ອນໃດມັນກິນເຂົ້າແລ້ວມັນມີໝົດ. ກັດ ຍັງກັດເຂົ້າຢູ່. ເຂົ້ານະ ຂະໜາດເຂົ້າແກ່ນະຍັງກັດຢູ່. ນີ້ ນີ້ ຄືນິ່ງໆ ມານີ້ ນີ້ ນີ້ ປາເນາະ ປາກໍຫຼາຍ ປາຊິວ ປາຄໍ່ ປາດຸກທຳມະຊາດຢູ່ກາງໄຮ່ນານີ້ຫຼາຍ. ປູປານານ້ຳຄົບ ອີ່ໜຽວກໍມີ. ນີ້ ອັນນີ້ລະແມ່ນຖຽງນາ ຕູບນາ ບ່ອນພັກຜ່ອນຢ່ອນອາລົມ ນັ່ງຫຼິ້ນຢູ່ນີ້ ກິນກາເຟ ຊົມທິວທັດທົ່ງນາ. ດຽວນີ້ເຂົາເຈົ້າຕ້ອງການ ເຂົາເຈົ້າຕ້ອງການປາ ປາດຸກນ້ອຍ ເພື່ອໄປໃສ່ເບັດ ຊິໄດ້ແກ່ປາດຸກໃຫ້ເຂົາເຈົ້າ ໄປໃສ່ເບັດຢູ່ພຸ້ນແຫຼະ ນ້ຳເທີນພຸ້ນແຫຼະ ເອົາປາເຄິງ ປາເຄິງໃຫຍ່ ປາເຄິງນ້ອຍ ປາດຸກ ປາເຫຍື່ອ ເຂົາເຈົ້າລະມາເອົາຢູ່ນີ້ ເຮົາກໍໄດ້ມາແກ່ໃຫ້ເຂົາເຈົ້າ ຂາຍໃຫ້ເຂົາເຈົ້າ. ຈະໄປບອກອີ່ແປ້ນນັ້ນລົງມາ ໄປເບິ່ງຫຼານນະ ໃຫ້ແປ້ນລົງມາ. ນີ້ກະຊັງຂັງປານີ້ ກະຊັງຂັງປານີ້ນະ ຂັງປາສົ່ງອອກຕະຫຼາດ ຂາຍຍ່ອຍ ຂາຍສົ່ງ ມີໝົດ. ໄປ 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 ເຂົາຟ້າວ ເອົາ ເທົ່ານັ້ນລະໄດ໋ ມື້ນີ້ນະ ທິວທັດຢູ່ເມືອງຄຳເກີດ ສວຍງາມເສາະໃສດີມື້ນີ້ ເຟືອກໍຍັງເລີ່ມມາແລ້ວ ເຟືອນະ ມີເຟືອບັງແດດເລັກນ້ອຍ. ນີ້ ຜາຜີເຫາະ ຜານາງຮ້ອງກໍຫຼຽວວຽກເຫັນຈອມຜາແລ້ວ. ເອົາ ທິວທັດຊົມວິວມື້ນີ້ແມ່ນຂໍໂຈະໄວ້ເທົ່ານີ້ກ່ອນເດີ ພີ່ນ້ອງເອີຍ. ເອົາ ເທົ່ານັ້ນແຫຼະ.